ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆ ທີ່ເຂົ້າມາຕິດຕາມຊົມຄລິບ ຄລິບນີ້ຂອງເຮົາອີກແລ້ວພີ່ນ້ອງ. ມື້ນີ້ເຮົາມາຢູ່ທີ່ນາຂອງຕຸກອນຄືເກົ່າ ມາກັບບ່າວແຫຼຄືເກົ່ານີ້ ບ່າວແຫຼເພິ່ນມາເຈາະຢູ່ໃນເລີຍເນາະ ເປີດໂທມາເລີກນະ ກໍຖ້າເຮົາຢູ່ທີ່ບ່ອນຈອດລົດຂອງເພິ່ນທຸກຄົນມື້ນີ້. ວ້າວ ນີ້ເນາະ ແລ້ວເດ້ພີ່ນ້ອງ ມຸງແລ້ວພີ່ນ້ອງ ມຸງແລ້ວພີ່ນ້ອງ ເຫັນບໍ່? ຫຼັງຄາບ່ອນຈອດລົດຂອງຕຸກອນ ມຸງເປັນທີ່ຮຽບຮ້ອຍນະທຸກຄົນ ກໍ່ຮຽບຮ້ອຍ. ໂອ້ ຄັກແທ້ພີ່ນ້ອງ ນີ້ເດ້ພີ່ນ້ອງ ມຸງເລີຍເນາະ. ມື້ນີ້ກໍໄດ້ໂອກາດດີຄືເກົ່າພີ່ນ້ອງ ມາຫຼິ້ນນຳຕຸກອນອີກແລ້ວ ມາກັບບ່າວແຫຼຄືເກົ່າເລີຍທຸກຄົນ. ນີ້ຄືໜອງເພິ່ນ ໜອງທີ່ວ່າ ທີ່ບ່າວແຫຼລົງຊຸດກ່ອນພີ່ນ້ອງ ໜອງປາເພິ່ນ ປະມານນີ້ ຕາມສັງເກດ ແຫ້ງບໍ່ແລ້ວເນາະ. ເຫັນບ່າວແຫຼລົງໃນຄລິບຊຸດກ່ອນ ໜອງເດັ່ນເນາະພີ່ນ້ອງ. ບັນຍາກາດ ໂອ້ ລົມເຢັນມາກເລີຍທຸກຄົນ. ນີ້ບ່ອນຈອດລົດເພິ່ນທຸກຄົນ ຂີ່ລົດນຳກົ້ນກັນກັບບ່າວແຫຼ ສາວຈວດພີ່ນ້ອງເອີຍນະ. ໃນມື້ນີ້ນັ້ນເອງພີ່ນ້ອງ ດຽວຊິໄປເບິ່ງນຳກັນວ່າຕຸກອນເພິ່ນ ນີ້ໆ ເບິ່ງດ້ານໃນກ່ອນທຸກຄົນ. ໄປ ດຽວຊິເບິ່ງດ້ານໃນບ່ອນຈອດລົດເພິ່ນກ່ອນພີ່ນ້ອງ. ອັນນີ້ກໍຄືທີ່ຈອດລົດຂອງຕຸກອນນະທຸກຄົນນະ. ເພິ່ນວ່າ ເພິ່ນເວົ້າວ່າເພິ່ນຊິເທພື້ນນີ້ຕື່ມນະ ເພິ່ນຍັງອັນນັ້ນຢູ່ເນາະ ກຳລັງຖົມດິນຂຶ້ນເພິ່ນວ່ານີ້ທຸກຄົນ. ມື້ນີ້ພາທຸກຄົນມາເບິ່ງບ່ອນຈອດລົດຂອງຕຸກອນ ແລ້ວກໍ ເສຍຫຼາຍແຫຼະ ມັນກໍອັນນັ້ນແຫຼະ. ລວມເບິດເທົ່າໃດແລ້ວພໍ່ໃຫຍ່ ຜູ້ໄປຫຼິ້ນນຳບໍ່ໄດ້ ລວມເບິດເລີຍນີ້ ແຕ່ ນັບແຕ່ໄປຫຼິ້ນບໍ່ໄດ້ນີ້ ມັນກໍເບິດແລ້ວຫວ່າງ 30 ລ້ານ. ເວົ້າແຈ້ງໆເລີຍ 30 ລ້ານນີ້ເສຍໄປເປົ່າໆນີ້ ບໍ່ມີຫຍັງ. 30 ປາຍພຸ້ນບໍ່ຈັກ. ຈະ ຫຼືວ່າ 30 ປາຍກໍຍັງບໍ່ຮູ້. ອັນໂຕນີ້ນະເສຍອີ່ຫຼີໃດ໋ ບໍ່ແມ່ນອັນນັ້ນໃດ໋. ເສຍບ່ອນເລັກບ່ອນນ້ອຍແລ້ວ ຫຼາຍບ່ອນເລີຍ. ໂອ້ຍ ກໍຍັງໄດ້ພໍແຕ່ງຢູ່. ຄັນເປັນຕາມັກນັ້ນ ຄັນ 100,000 ບາດຂ້ອຍຍັງແຕ່ງເອົາໄດ໋. ບໍ່ໄດ້ເວົ້າວ່າທຳມະດາ. ໂອ້ 100,000 ບາດ. ຂ້ອຍນີ້ລູກຂ້ອຍນີ້ຢາກໄດ້ 100,000 ເອົາມາໂລດ ບໍ່ມີຫຍັງ ເອົາແຕ່ເງິນ 100,000 ຂ້ອຍໄປຍຸໃຫ້ກໍໄດ້ຢູ່. ຫາກຄະແນນວ່າຂ້ອຍມັກນັ້ນ ບາດນີ້ນັ້ນ ຂ້ອຍບໍ່ເວົ້າຫຼາຍຄວາມໃດ໋ ຂ້ອຍໄປຖິ້ມໃຫ້ແມ່ເຖົ້າໂລດ. ໂອ້ ບໍ່ມີ ຂ້ອຍກໍຊິຢືມເອົາ ອັນຊ່ຳນັ້ນໃດ໋. ຂ້ອຍຄິດເຫັນຢູ່ດອກ ອັນຊ່ຳເມຍຊ່ຳນັ້ນນະ. ໂອ້ຍ ຂ້ອຍບໍ່ໄດ້ອຸກແຫຼະ ຄັນວ່າຂ້ອຍມັກນະ. ໂອ້ ຄັນເລ່ລ່ອນແລ້ວ ຫື ບາດນີ້ ຄືກັນທີ່ຜ່ານມານັ້ນແຫຼະ ຄືກັນກັບຜູ້ລາວມາແຕ່ວຽງນີ້ ລາວວ່າ ໂອ້ຍ ລາວວ່າ ໂຕນີ້ບໍ່ເປັນເຮືອນດອກພໍ່ໃຫຍ່ເອີຍ. ບໍ່ເປັນແທ້ ລາວແທ້ອີ່ຫຼີໂລດ ອັນເຄື່ອງອັນນີ້ນັ້ນ ໃຜຢາກເອົາໄປເຮັດລອງເບິ່ງກໍລອງໂລດ ຄັນບໍ່ມານຳນັ້ນ ມາເອົາໂລດນາຂ້ອຍນີ້ ອັນເຄື່ອງຂ້ອຍນີ້ນະ. ປາດ ປານນັ້ນ. ເຫັນບໍ່ ໝໍອັນຊົມພິດນີ້ ຄົນບ້ານປາງເຮງນີ້ ເອົາໄປນີ້. ໂອ້ ເອົາໄປຮ້ອນແລ້ວ ໄດ້ 4 ມື້ແລ້ວ ໄປມັນກໍໂທໆ ຄົນບ້ານໃກ້ໆກັນໄດ໋ ບ້ານນັ້ນ ນີ້ ບໍ່ແກ້ວນີ້ ອັນຜູ້ສາວນັ້ນ. ໂອ້ ມັນພາດໃສ່ກໍມານຳມັນແລ້ວເດ້. ຢ່າ ເລື່ອງຂອງໃຜຂອງມັນ ເອົາມາກໍເອົາມາໂລດ ຂ້ອຍນຳ. ໂອ້ ເຄື່ອງດີນີ້ເນາະພໍ່ໃຫຍ່ເນາະ. ບໍ່ເຊື່ອໝັ້ນແລ້ວ ເຄື່ອງອັນນີ້ນະ. ບໍ່ ພໍ່ໃຫຍ່ ເອົາມາແລ້ວຢູ່ນຳເລີຍບໍ່ ເຄື່ອງອັນນີ້ມັນເຮັດ? ບໍ່ ເອົາ 6 ເດືອນ. 6 ເດືອນໜຶ່ງບໍ່ກຸ້ມໄດ້ນະ. ກຸ້ມໄດ້ 6 ເດືອນ. ໂອ້ ເຈົ້າຊິເຮັດແນວໃດກໍເຮັດໄດ້ແຫຼະ ອັນໃນ 6 ເດືອນນະ. ພໍດີໄດ້ລູກໜຶ່ງພໍ່ໃຫຍ່. ໄດ້ລູກໜຶ່ງ. ຄືກັນກັບເມຍຂ້ອຍບ້ານກາງນີ້ແຫຼະນີ້. ກໍມານຢູ່ ມື້ນີ້ກໍ ຂ້ອຍກໍດຽວຜູ້ໃດໂທມາເຫິງເຕີບແລ້ວ ຂ້ອຍໄປເບິ່ງເບີມັນຫັ້ນ. ເອົ້າ ເບິ່ງໂຕໜຶ່ງ ເບີອ້າຍ. ຮະ? ເບີອ້າຍໂທມາ. ເພິ່ນໂທມາດຽວນີ້ບໍ່ ດຽວນີ້? ຂ້ອຍໂທຫາອ້າຍນະ ກໍເປີດກ້ອງເບິ່ງ ກໍອ້າຍມັນເອງ. ເຫັນບໍ່? ອ້າຍ ອ້າຍ ບໍ່ ຜູ້ສາວຢູ່ບ້ານກາງນະໂທມາຫາພໍ່ໃຫຍ່ອີກບໍ່ດຽວນີ້? ເມຍ. ເມຍນະບໍ່? ເມຍນະ. ຜູ້ໄດ້ລູກໜຶ່ງນະບໍ່? ບໍ່ແມ່ນຜູ້ສາວໃດ໋. ແນວໃດພໍ່ໃຫຍ່ ຄືວ່າຈະຄິດໂທມາຫາພໍ່ໃຫຍ່ບາດນີ້ ເປັນແນວໃດບາດ? ເອົາ ມັນມານ. ໂທໄດ້ກິນ ໄທບ້ານບໍ່ກິນຄວາຍ. ມານ ເຂົາບໍ່ແມ່ນວ່າມານອັນນັ້ນນະ ເຂົາວ່າບໍ່ມີພໍ່. ເຈົ້າບໍ່ມີຜົວ. ໂອ້ ເມືອແລ້ວກໍບໍ່ໄດ້ຢູ່ນຳພໍ່ເຖົ້າແມ່ເຖົ້າ ປູກເຮືອນຊ່ຳອັນບ່ອນຂ້ອຍມ້ຽນລົດໄຖນີ້. ພໍ່ ເຈົ້າຂອງໄກ່. ໂອ້ຍ ຫາກເບິ່ງດູແລກັນຢູ່ ຫາກແຕ່ວ່າຂຶ້ນເຮືອນພໍ່ເຖົ້າແມ່ເຖົ້າບໍ່ໄດ້. ເຮືອນຕະປອດຕະແປດນຳບ້ານນັ້ນ ໂອ້ຍ ຊ່ຳເລົ້າເຂົານີ້. ໂອ້ ອັນຂຶ້ນຢູ່ນຳພໍ່ເຖົ້າແມ່ເຖົ້າ ພໍ່ແມ່ບໍ່ໄດ້ໃດ໋ ຄັນປະຜົວເມືອແລ້ວນະ. ເປັນແນວນັ້ນ ຜີເຂົາແນວນັ້ນ. ຮີດເຂົາເນາະ ພໍ່ໃຫຍ່ເນາະ. ຮີດເຂົານັ້ນ. ໂອ້ຍ ອີອັນເຮງນັ້ນນະ ເອົ້າ ຊິລື່ນນີ້ຈັກໜ້ອຍນີ້ ເຮືອນມັນຢູ່ກັບລູກມັນນະ. ໂອ້ ສ່ຳຕຽງ. ກັບຜູ້ທີ່ເບິດຕຽງອັນຊື່ນຳຫວຽດນັ້ນ. ໂອ້ ໂອ້ ກໍໄປເອົາເມຍຫັ້ນແລ້ວກໍຜູ້ທີ່ຕຽງອັນນັ້ນ ຜູ້ທີ່ເຕັມໂລດ ເຕັມເຮືອນມັນນະ. ອໍ ຜູ້ທີ່ນອນສອງຄົນຜົວເມຍເນາະ ພໍ່ໃຫຍ່. ບາດນີ້ແຫຼະໄປແລ້ວ ຂ້ອຍກໍເສຍຄ່າຕຽງກໍລ້ານໜຶ່ງ ບາດນີ້ ໂອ້ ເຂົາເຮັດເຮືອນກໍລ້ານໜຶ່ງ ແລ້ວກໍເສຍ 2 ລ້ານ. ຫາກໄຄແຕ່ແນວດຽວ ໄປເອົາຢູ່ແຖວນັ້ນນະ ບໍ່ມີງົວມີຄວາຍເດ້ ເບິດຫັ້ນກໍກິນແຕ່ໝູກັບແບ້. ໂອ້ ແຕ່ກີ້ນະມີແຕ່ໝູ ບາດນີ້ມັນໄປຂ້າແບ້ ມີແບ້ນີ້ກິນແບ້ໂຕໜຶ່ງ ໝູໂຕໜຶ່ງ. ແບ້ນະເຂົາກໍໄລ່ລາຄາລ້ານໜຶ່ງ ໝູກໍລ້ານໜຶ່ງ ເປັນແປວ່າລາຄາ ຄ່າຫົວເຂົານັ້ນ ຄ່າດອງເຂົານັ້ນ ລາງເທື່ອກໍຜູ້ 10 ລ້ານ ຜູ້ 8 ລ້ານ ແລ້ວແຕ່ຜູ້ມັນອັນນັ້ນນະ. ບໍ່ ພໍ່ໃຫຍ່ ອັນຜູ້ເພິ່ນໂທມານີ້ ເພິ່ນທ້ອງ ເພິ່ນຢາກໂທມາແນວໃດ ພໍ່ໃຫຍ່ ເວົ້າສູ່ຟັງດູ ພໍ່ໃຫຍ່. ອ້າວ ມັນໂທນະ ມັນເວົ້າຈັ່ງຊີ້ ມັນວ່າຂ້ອຍນະຂໍເງິນຂໍທອງນຳເຈົ້າແດ່ ເພາະວ່າມາເສຍຊ່ອຍຂ້ອຍແດ່. ໂອ້ ຂ້ອຍນັ້ນ ເຈົ້າໄລ່ເບິ່ງ ແຕ່ຂ້າຂ້ອຍມານີ້ ມັນຊິຖືກຈັກເດືອນ ເດືອນອອກມານີ້ແປວ່າຂ້ອຍໄດ້ລູກ ມັນວ່າຊີ້ນະ. ແຕ່ເຈົ້າເບິ່ງນ້ຳເບິ່ງໄຟເບິ່ງນັ້ນເບິ່ງນີ້ ເຈົ້າຢາກໄດ້ກໍມາເອົາລູກເຈົ້າ ມັນແມ່ນແທ້ບໍ່ລູກຂ້ອຍ ຂ້ອຍວ່າ. ແຕ່ໂທມານີ້ຂ້ອຍຫາກໍໄດ້ແອ່ນມື້ນີ້ແຫຼະ ແອ່ນກັນກັບເມຍນະ. ໂອ້ ແມ່ນແອ່ນບໍ່ ອັນແມ່ນບໍ່ແມ່ນເຈົ້າກໍໄລ່ເບິ່ງ. ໄລ່ເບິ່ງແຕ່ຂ້າຂ້ອຍມານີ້ກັບມື້ມັນຊິອອກ ເດືອນຊິອອກມານີ້ ມັນວ່າກໍພໍດີ 9 ເດືອນໂລດແຫຼະ ມັນວ່າ. ໂຍ 9 ກໍ 30 ກໍຢ່າແລ້ວ ເຈົ້າກໍມາໂລດ ຂ້ອຍວ່າ ຄັນວ່າແນວນັ້ນອີ່ຫຼີກໍມາພີ້ໂລດນີ້ ເອົາເງິນນັ້ນ ຄັນເຈົ້າບໍ່ມີແທ້ໆກໍຢືມເອົາເດີ ຂ້ອຍຊິອັນສົ່ງເມືອໃຊ້ເຂົາດອກວ່າ ໂອນເມືອໃຊ້ເຂົາດອກ ອັນເງິນນະ 500,000 ບໍ່ຮອດບໍ່ບາດນີ້ ຂ້ອຍເວົ້າແນວນີ້ແຫຼະ ມື້ນີ້ ຄັນເຈົ້າຊິມາກໍມາໂລດວ່າ ພວກຂ້ອຍບໍ່ທັນເອົາເມຍນີ້ ຄັນຂ້ອຍເອົາເມຍແລ້ວນີ້ມາບໍ່ໄດ້ ຢ້ານເມຍຂ້ອຍຟັນຜົວເຈົ້ານັ້ນວ່າ. ໂອ້ ຂ້ອຍເວົ້າແນວນີ້ແຫຼະ ເອົາແລ້ວ ເອົາເມຍສອງເມຍສາມມັນບໍ່ເຄີຍໄດ້ເທົ່າ ແມ່ນແລ້ວ ມັນຟັນຜົວອີ່ຫຼີເດ້ ເມຍເກົ່າກໍຕາມ ເມຍເຈົ້າເອົາກັນມາໄດ້ 10 ລູກ 20 ລູກກໍຕາມ ແລ້ວເຈົ້າຢາກມາກໍມາໄດ້ ຊິມານະ ຂ້ອຍວ່າ ມາໂລດ. ຟັງເບິ່ງກ່ອນ ໃຫ້ເຈົ້າຟັງວ່າ ຟັງແບບນັ້ນແຫຼະ ຟັງອັນຄືພໍ່ເຈົ້າເວົ້າ. ພໍ່ໃຫຍ່ ຄວາມໝາຍວ່າພໍ່ໃຫຍ່ຊິໃຫ້ເພິ່ນນະມາຢູ່ນຳພໍ່ໃຫຍ່ແລ້ວບໍ່ ນັ້ນນະບໍ່? ເອົ້າ ມາຢູ່ ມາ ແຕ່ກີ້ຂ້ອຍຢາກອັນ ຂ້ອຍເວົ້າດີແມ່ນບໍ່? ຄັນເຈົ້າມາແລ້ວຂ້ອຍຊິປົວແປງຮີດຄອງສອງປະການ. ໂອ້ ເວົ້າມາ ບາດນີ້ຮູ້ຈັກໂທດແຫຼະ ຈັກແລ່ນມາ ຂ້ອຍບໍ່ປົວແປງ ບາດນີ້ມາກໍມາຊື່ໆ. ບໍ່ຈຳເປັນແລ້ວ ຄັນມັນ ເປັນໜີ້ແລ້ວຢາກມາຫາພໍ່ໃຫຍ່. ເອົາແລ້ວ ມັນເປັນໂທດແລ້ວ ຜົວຫາແລ້ວບາດນີ້ ອັນນັ້ນແລ້ວເພິ່ນເວົ້າວ່າ ຊ້າງຊິຕາຍແນວເຄືອ ເສືອຊິຕາຍແນວໄມ້ ເຂົ້າໃຈບໍ່? ແນວນັ້ນແຫຼະ ຄົນນັ້ນ ອັນນີ້ຄືກັນແຫຼະນີ້ ມັນບໍ່ມີບ່ອນນັ້ນແຫຼະ ຄັນພໍ່ໂຕກັບບັດທຸກ ບໍ່ມີຜີສັງ. ຫາໝອນຊິໝູນກໍຍັງບໍ່ມີ ເອົາໝອນເມືອແຕ່ເຮືອນຂ້ອຍພີ້ ໝອນໝູນນີ້ 10 ໜ່ວຍ. ໝອນ ເຄີຍໄດ້ຍິນພໍ່ໃຫຍ່ເວົ້າອີຫຍັງກໍ ເອົາໃບໄມ້ ເອົາໃບໄມ້ດີ ແດກເຂົ້າອັນເປົາປຸຍນີ້ ມັນໄປໝູນຄວາກຂີ້ຄວາກຂີ້ ຂ້ອຍວ່າມັນໄປຫຍັງນີ້ ບັດຖາມໃບຕອງ ເນາະ ພໍ່ໃຫຍ່. ໂອ້ຍ ວ່າທຸກກໍທຸກເອົາແທ້ໆເນາະ ອັນນີ້ວ່າ. ຕາຍແລ້ວວ່າ ຂ້ອຍໄປນຳພໍ່ເຖົ້ານັ້ນ ອັນຜ້າຫົ່ມຂາດນັ້ນນະ ເອົາມາປູ ປູໃຫ້ຂ້ອຍນອນ ຂ້ອຍໄປຈຸດ ຂ້ອຍນຳເມືອຫາເມຍ. ມີຫຍັງພໍ່ໃຫຍ່ ເອົາຜ້າຫົ່ມຂາດມາປູໃຫ້ພໍ່ໃຫຍ່ນອນຊະບໍ່? ແທ້ກໍຊິຕົວະ ຂ້ອຍໄປຍັງເມຍນັ້ນຮອດແລ້ວ. ຂ້ອຍມາພີ້ແລ້ວກໍ ຄົງມາໃນເຮືອນແມ່ໝອມນັ້ນ ລູກຂີ້ເຕັມມື ຈອງຢານ ດຽວໃສ່ຂ້ອຍຢູ່ ຂ້ອຍເວົ້ານຳແດ່ ເວົ້ານຳແດ່ ກໍໄປເສີຍເມຍນະ. ໂອ້ຍ ບັດຄາແລ້ວວັນນີ້ໂລດ ມື້ໜຶ່ງຈັກເທົ່າໃດເທື່ອ ໂທມາຫາຂ້ອຍ. ດຽວນີ້ໄດ້ພໍ່ໃຫຍ່ ນຳໜ້າມັນ ເມຍນີ້. ພໍ່ໃຫຍ່ຮັບຢູ່ບໍ່ ເພິ່ນໂທມານະ? ຮັບ ມື້ນີ້ແຫຼະຂ້ອຍຮັບ. ໄດ້ເວົ້າກັນມື້ນີ້ແຫຼະ ກັບອັນອ້າຍມັນນະ. ຕົກແຕກບໍ່ໄດ້ພໍ່ໃຫຍ່ບາດນີ້? ຫື? ພໍ່ໃຫຍ່ເວົ້າຕົກແຕກກັນໄດ້ກັບເຂົາບາດນີ້? ບໍ່ໄດ້ຕົກແຕກເລີຍ ຢາກມາແລ້ວມາໂລດ ຂ້ອຍວ່າ. ໂອ້. ຟັງເບິ່ງກ່ອນວ່າ ຟັງເບິ່ງ ຟັງວ່າ. ຂ້ອຍຈັ່ງວ່າຢາກໃຫ້ມັນຂະຫຼາດອອກມື້ອື່ນມື້ແລງນີ້ ລູກມັນໃຫ້ມັນເສຍຄວາຍ ພໍ່ມັນນະ ມັນໃຫ້ເບິ່ງ. ຄວາຍແພງເດ້ພໍ່ໃຫຍ່ ດຽວນີ້ຄວາຍ. ເຂົ້າຊິກິນກໍຍັງບໍ່ມີ. ເຂົາໃຫ້ໄດ້ຫ້າຊອບ ຂາຍມັນຕົ້ນນັ້ນ. ມັນຕົ້ນບໍ່ເປັນລາຄາປີນີ້ນັ້ນ. ແມ່ນ. ຊິເວົ້ານັ້ນຈັ່ງໄດ້ບໍ່ 10 ລ້ານ 20 ລ້ານ 10 20 ລ້ານ ມັນຊິກຸ້ມໃຫ້ຄົນເຈັດແປດຄົນເຮືອນນັ້ນ. ໂອ້ຍ ຂ້ອຍໄປຮອດນາເຂົາ ນອນຢູ່ນາພໍ່ເຖົ້ານັ້ນກັບແມ່ເຖົ້ານັ້ນ ເມຍສາມເມຍນີ້ ພໍ່ເຖົ້ານັ້ນ ຜູ້ທີສາມນີ້ຢູ່ນຳກັນດຽວນີ້ ຕຳອິດນະເອົາເອື້ອຍນີ້ ເອົາເອື້ອຍແລ້ວເອົານ້ອງອີກ. ໂອ້. ອັນຄົນນັ້ນເອື້ອຍກັບນ້ອງນີ້ໄດ໋ ບໍ່ແມ່ນວ່າຄົນບ່ອນອື່ນໄດ໋ ເອື້ອຍກັບນ້ອງນີ້ລາວເອົາເບິດ. ໂອ້. ບາດນີ້ລະເອົາອັນລູກອັນນ້ອງສາວອີກ ຜູ້ນີ້ ຜູ້ລາວເອົາຢູ່ນີ້ນະ. ສາມຄົນເຮືອນດຽວນະ ລາວເອົາສາມເມຍນີ້ນະ ພໍ່ເຖົ້ານະ. ເອົາຫຼາຍເມຍເນາະ. ໂອ້ ເອົາ ສົມມຸດວ່າເອື້ອຍຕາຍ ເຮົາເອົານີ້ເນາະ. ຊິເອົານ້ອງນີ້ ຄັນວ່າເອົານ້ອງບໍ່ເອົານີ້ ເສຍຄ່າດອງອັນເຮົາແຕ່ງເອື້ອຍນັ້ນຄືນໃຫ້ເຮົາໄດ໋ ຄັນບໍ່ເອົານັ້ນ. ໂອ້. ຄັນເວັ້ນຈາກທີ່ເຮົາບໍ່ມັກ ຄັນເຮົາບໍ່ເອົານະ ບໍ່ເປັນຫຍັງ. ສົມມຸດວ່າເຮົາເອົາເອື້ອຍນີ້ ຖ້າວ່າ ເອື້ອຍຕາຍ ເອື້ອຍຕາຍນີ້ເຮົາເອົານ້ອງໄດ້ແມ່ນບໍ່? ໄດ້. ເຂົາບໍ່ເອົານ້ອງນີ້ເສຍຄ່າດອງໃຫ້. ຄັນນ້ອງບໍ່ເອົາເນາະ. ຄັນວ່ານ້ອງບໍ່ມີຜົວໃດ ຄັນນ້ອງມີຜົວແລ້ວກໍບໍ່ເປັນຫຍັງ. ບັດນີ້ເດ້ຊະພໍ່ໃຫຍ່ ບັດວ່າເຮົາເອົານ້ອງເດ້ຊະບັດນີ້ ສົມມຸດນ້ອງຕາຍແລ້ວ ນ້ອງໂສດ ເອົາເອື້ອຍໄດ້ບໍ່? ເອົາເອື້ອຍໄດ້. ໂອ້ ຂ້ອຍໄປເອົານີ້ ບ້ານອັນນີ້ ບ້ານນີ້ເດີນີ້ ບ້ານນັ້ນ ຫຍັງກໍ ບ້ານຫຍັງພໍ່ໃຫຍ່? ແລະໄປນີ້ເດີນີ້ ຄົນໄປນຳຂ້ອຍ ບ້ານຂ້ອຍເອງເດີ ບັກຫຍັງກໍ ມີນ້ອງສາວມັນຜູ້ໜຶ່ງ. ໂອ້ ແລະອັນຂ້ອຍບໍ່ໄດ້ຖາມດອກ ອັນຊຸມໄປນຳຂ້ອຍ ແລະລູກຫຼານຂ້ອຍຖາມບໍ່? ຖາມແນວໃດພໍ່ໃຫຍ່? ອັນອີ່ນະມັນຢາກມານຳ ອີ່ນ້ອງສາວມັນນະ ແລະຊຸມນັ້ນຖາມ ອັນເອົາເຖິງນ້ອງນີ້ກໍໄດ້ ເອົ້າ ຊິເປັນຫຍັງ ໝໍແກ້ວນະ ໝໍຂັນແກ້ວ ອັນອ້າຍມັນນະ ອ້າຍມັນອັນນັ້ນ ອ້າຍເມຍຂ້ອຍນະ ລຸງນະເຮົານະ. ເຈົ້າ. ເອົ້າ ຄັນກຸ້ມກໍເອົາເມືອແລ້ວ ເອົາເບິດທັງສອງ ຊິເປັນຫຍັງວ່າຊັ້ນນະ. ລາວເທິງບໍ່ພໍ່ໃຫຍ່? ລາວເທິງຫັ້ນແຫຼ້ວ ແຖວຊະໝ້ວຍ ແຖວອັນ ອັນນີ້ມັນມີແຕ່ລາວເທິງເບິດແຫຼະ. ໂອ້ ບາດນີ້ເອົາເບິດທັງສອງ ຊິເປັນຫຍັງວ່າຊັ້ນ. ມາໂລດ ຈັກຂ້ອຍເອົາມາຈັກມື້ ຄືວ່າໄດ້ສອງຄືນ ມັນໄຫ້ຢາກເມືອ ໄຫ້ແລ້ວກໍຢາກເມືອ. ເອົາແລ້ວ ຂ້ອຍລະເມືອຊົງບາດນີ້ ເມືອຊົງ ອັນເມືອນອນຢູ່ສາລະວັນນີ້ ຢູ່ອັນບ້ານພັກສາລະວັນນະຄືນໜຶ່ງ. ເມືອບັດຂ້ອຍບັດອັນກັບຜູ້ຍິງນີ້ ຂ້ອຍບັດຢາກເອົາດຸແດ່ໂລດ ເມືອຫັ້ນໂລດ ບໍ່ຢາກເມືອໃດ. ເອົາແລ້ວ. ແລ້ວຂ້ອຍບໍ່ຢາກເມືອແລ້ວ ຂ້ອຍຊິກັບຄືນເມືອຫາເຈົ້າ. ບໍ່ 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 ຈັກໜ້ອຍເມືອນີ້ເຈົ້າໄຫ້ ເຈົ້າຢາກກັບມາພີ້ອີກ ຢ່າ ຢ່າ ຂ້ອຍກໍເມືອຊົງ ໃຫ້ພໍ່ໃຫ້ອ້າຍມັນ. ເຂົາໂລດຕິດໃຈຍ້ອນເອົາດຸເນາະພໍ່ໃຫຍ່. ຕິດໃຈຕິບັດ. ໂອ້ ແມ່ນແລ້ວ. ຄົນບໍ່ທັນໄດ້ຜົວຈັກເທື່ອ. ຄົນຈະຈ່ອຍນ້ອຍໆດອກ ບາງໆ ນັ້ນ ມັນຫຍາບເດ້ເນາະພໍ່ໃຫຍ່ເນາະ. ຄົນເຂົາຫຍາບເດ້. ເມືອນອນຢູ່ບ້ານພັກຕິບັດນີ້. ໂອ້ ຈັດອີກບໍ່ພໍ່ໃຫຍ່? ຈັດການເພິ່ນຢູ່ຫັ້ນຫຼາຍດອກ ຕິດໃຈຕິບັດນີ້. ບໍ່ຢາກເມືອບັດນີ້. ບໍ່ ຂ້ອຍວ່າບໍ່ໄດ້ ເມືອ ເມືອ ເມືອ. ໂອ້ ເຈົ້າ ຈັກໜ້ອຍເຈົ້າຊິມີຄວາມເວົ້າແນວນັ້ນ ຂ້ອຍຊິຫຼົບຫຼາຍ ຫຼົບຫຼາຍປີມາສົ່ງເຈົ້ານີ້ວ່າ. ໂອ້ ເມືອບັດນີ້. ໂອ້ ໂດຍ ໂດຍ. ເມືອຮອດອັນອ້າຍມັນແລ້ວກະ ຂອງມັນ ອ້າຍມັນເປັນຕຳຫຼວດ. ເຂົ້າໄປຫ້ອງການນັ້ນ ລູກເອີຍວ່າ ຂໍເງິນອັນສິນສອດນີ້ຄືນເດ້. ເອົາ ເອົາ ລາວວ່າ. ໂອ້.